ຊ່ວງໄປເກົ່າກໍໄດ້ ບໍ່ໄດ້ເປັນຫຼັກການ. ເຮົາໄປໃສ່ຫ້ອງທີສາມເນາະ ເຮົາໄປໃສ່ນ້ຳມັນຂະເຈົ້າຫ້ອງທີສາມ. ໄດ້ເຂົ້າມາຟັງອັນນັ້ນ ເຂົ້າມາແຕ່ງ ເວົ້າແຕ່ງໂຄດລະບົບໂຕ ເຈົ້າອັນນັ້ນທີ່ໃນປຽບໃນໃຈພວກຜູ້ຊາຍ ໃຫ້ໂບລານລະຄອນ ບໍ່ແມ່ນ ໄມ່ ປະມານປາຍເກົ້ານາທີ. ສະແດງວ່າພະນັກງານບີບນ້ຳມັນສອງເທື່ອ ເທື່ອດຽວ ບີບເທື່ອໜຶ່ງແລ້ວໜ້າຈະເປີດບີບອີກແລ້ວເປີດ ມັນໜ້າຈະຕັດມາໃສ່ເທື່ອລະແລກອະ. ບໍລິສັດກຳລັງຊິກິນລ້ຽງເນາະ. ແມ່ນ ກຳລັງຊິ ກຳລັງໄປສູ່ຂວັນ. ຕົວນີ້ກັອບປີ້ແລ້ວບໍ່? ກັອບປີ້ແລ້ວ. ບອກໃຫ້ໃສ່ນ້ຳມັນເຕັມຖັງບໍ່ ຫຼືວ່າຈັ່ງໃດ? ວ່າໜ້າຈະໃສ່ເຕັມຖັງ ແຕ່ວ່າເຮັດຢ່າງໃດກັນ ແຕ່ບໍ່ກ່ຽວ ບໍ່ກ່ຽວກັນ ບໍ່ກ່ຽວກັນ. ເຮົາໃສ່ແອັດຊັນໄດ້ບໍ່ ແລ້ວເຮົາບີບແຮງມັນສະຕາດ ແອັດຊັນເດ້ ບໍ່ກ່ຽວກັນ ມັນນ້ອຍ ຖັງ ຮູນ້ອຍ ເພາະວ່າ ອັນນີ້ການນ້ຳມັນມັນໄດ້ໃສ່ໄປ ເຊັນເຊີມັນນະ. ເບິ່ງໃຫ້ເຈົ້າໜ້າທີ່ເພິ່ນຖ່າຍເອົາ ບັງກັນ ໃຫ້ເພິ່ນເອົາໃສ່ຢູ່ໃນໄຟ. ໂອ້ ຜູ້ນັ້ນນອນຂ້າງນອກ. ອ້າຍຖ່າຍເອົາເບື້ອງຕົ້ນກໍໄດ້ ອ້າຍຖ່າຍເອົາເລີຍກໍໄດ້ ຖ່າຍເອົາເລີຍ ເພາະວ່າກ້ອງມັນກໍຊິເປັນແບບດຽວກັນ ຖ່າຍວິດີໂອຫຍັງເລີຍ. ເຮົາຈະມາລອງຂວາເອົາວິດີໂອເດີ. ວິຊາເດ້ ເອົາຕົວວິຊາເດ້ ໂມງວິຊາ ໜ້າວິຊາສຸດທ້າຍ ເບິ່ງວັນທີ. ຕ້ອງແຈ້ງເນາະ ຕ້ອງແຈ້ງເລື່ອງໃຫ້ໂຈ ສະແກນ ສະແກນກ້ອງແລ້ວສົ່ງເຂົ້າກໍງ່າຍກວ່າ. ມັນເຮັດໄດ້ເລີຍ ບໍ່ໄດ້ເອົາຢູ່ທີ່ມາ ຕ້ອງໄດ້ຢູ່ທີ່ສູງ ບໍ່ໄດ້ກຽມເປັນທີ່ກິນລ້ຽງວົງການໄດ້. ຖ່າຍເອົາແລ້ວແມ່ນໄດ້ເລີຍ. ມື້ນີ້ຫວາ? ແມ່ນ ມື້ນີ້ໄດ້ສຸດ ກິນລ້ຽງ ກິນຕໍ່ກໍໄດ້ ໄດ້ກິນຕໍ່ ແຕ່ວ່າຢູ່ໂຄງການຍັງກິນຕໍ່ ຍັງກິນ ຍັງກິນ ດຽວໄດ້ ດຽວຢ້ານ ແລ້ວເບິ່ງເຊັນ ເບິ່ງເຊັນ ເບິ່ງເຊັນ ອອກເບື້ອງຂວາ ອອກເບື້ອງຂວາ. ເອົາມາເບິ່ງເນາະ ມີ ພໍດີແມ່ນສາຍຈ່າຍແລ້ວ ໃຊ່ ເລື່ອງມີມໍເຕີ ມີສາຍຈ່າຍນ້ຳມັນ ເກີດມາຈາກລົດໄປ ໂອ້ ບໍ່ຜ່ານເລີຍ ສິດໃຈ ສິດໃຈ ມັນບໍ່ໄດ້ໄຂ ໄຂຝາກະໂປງເກີນເນາະ ດຶງ ເຮົາກົດມັນຫຼັ້ນຂຶ້ນ ມັນກໍເງີຂຶ້ນໜ້ອຍໜຶ່ງເດ້. ສາຍຈີ້ເຂົ້າໄປ ບໍ່ມີບ່ອນໄຂ ເຈົ້າຂອງລົດບໍ່ຢູ່ ສິດໄກໂພດ ໝົດສິດກໍບໍ່ໄດ້ຈັ່ງຊີ້ນະ ໝົດສິດໝົດສາວາງກໍບໍ່ໄດ້ຈັ່ງຊີ້. ທີ່ຈິງຄັນເຮົາຕັດສິນໃຈທຸບລົດອີກໜ້ອຍໜຶ່ງກໍ ປ່ອຍໄປນະ ເຮົາແລ້ວອອກ ປ່ອຍກ້ນໄປ ໜ້າ ເຮົາຕ້ອງຂັບອອກໄປກ່ອນ ມີພື້ນທີ່ໂລ່ງ ເຮົາຄວນແລ່ນ ຕື່ນໄປກ່ອນ ເນາະ ແວ່ນລົງແລ້ວກໍແລ່ນອອກໄປກ່ອນ ເດີນລົງ ໄປຢ້ານລົດລະເບີດ ຢ້ານຕາຍ ຢ້ານຕາຍເກີນໄປ. ຖ້າເປັນຜູ້ບໍ່ດຳນັ້ນຕາຍ ເພາະວ່າ ຄົນກຸ້ມມັນຍັງຊິເດີນໄດ້ ຕ້ອງເປັນລົດໄຟຟ້ານີ້ ແລ້ວຍັງບໍ່ດັບ ຖາມໃຫ້ຜູ້ເກີອັນນັ້ນແມ່ ຜູ້ມີຜູ້ຮູ້ຈັກຄົນເນາະ ເອົາຄົນລາວນີ້ວ່າບໍ່ເກີອັນດັບເພີງຫຼືຈັກຄົນ ມັນມີອ້າຍໜຶ່ງນະ ລົດທີ່ມາສີດນ້ຳ ມັນເປັນລົດຂອງໃຜ? ເຂົາເຈົ້າມາຊ່ວຍຫວາ?